ຍັງເຫຼືອ 5,000 ບາດ. 4,000 ນີ້ເປັນເງິນທີ່ບ່າວກ້ວຍເອົາມາຈາກບ້ານ. ອັນນີ້ຄືເງິນທີ່ບ່າວກ້ວຍເຮັດງານ 3 ເດືອນ ຍັງເຫຼືອເທົ່ານີ້ ທັງໆທີ່ບ່າວກ້ວຍນະບໍ່ໄດ້ກິນເຫຼົ້າກິນເບຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ. ຫຼັງຈາກທີ່ຫ່າງຫາຍກັນຈາກການເຮັດຄລິບຫຼາຍເດືອນເນາະທຸກຄົນເນາະ ທີ່ FC ຫຼາຍຄົນອາດຈະບໍ່ເຫັນການເຄື່ອນໄຫວຂອງບ່າວກ້ວຍເນາະ ທີ່ບໍ່ໄດ້ອັບຄລິບລົງ ບໍ່ໄດ້ລົງຄລິບອີ່ຫຍັງເລີຍເນາະ. ກໍຄືບ່າວກ້ວຍມາເຮັດງານແລ້ວທຸກຄົນເນາະ ກໍມາເຮັດງານຢູ່ຝັ່ງໄທນີ້ແຫຼະ ຢູ່ປະເທດໄທນີ້ແຫຼະທຸກຄົນ. ບ່າວກ້ວຍມາເຮັດງານຕັ້ງແຕ່ເດືອນມັງກອນເນາະ ຖ້າເປັນພາສາລາວເນາະ ຫຼືວ່າເດືອນ 1 ເນາະທຸກຄົນ ເລີ່ມຕົ້ນປີໃໝ່ເນາະ ບ່າວກ້ວຍກໍຂ້າມມາເຮັດງານຢູ່ຝັ່ງໄທນີ້ເລີຍເນາະ. ແຕ່ວ່າບ່າວກ້ວຍບໍ່ໄດ້ເຮັດຄລິບໃຫ້ທຸກຄົນເບິ່ງເລີຍເນາະ ບໍ່ໄດ້ຖ່າຍຄລິບລົງຢູທູບໃຫ້ທຸກຄົນເບິ່ງເລີຍເນາະ ມີແຕ່ບ່າວກ້ວຍລົງຊັອດເນາະ ສ່ວນຫຼາຍເນາະ. ແລະຕອນນີ້ກໍຄືມາຢູ່ຫ້ອງເຊົ່າເນາະ ເພາະວ່າຕອນທີ່ບ່າວກ້ວຍຂ້າມມາເຮັດງານຢູ່ຝັ່ງໄທນີ້ ບ່າວກ້ວຍກໍໄປເຮັດງານຢູ່ໂຮງງານແຖວບາງບອນເນາະທຸກຄົນ. ແຕ່ຕອນນີ້ຫາກໍຍ້າຍມື້ນີ້ແຫຼະ ຫາກໍຍ້າຍຫ້ອງເຊົ່າໃນມື້ນີ້ແຫຼະ ເຂົ້າມາໃນຕົວເມືອງເນາະ ເພາະວ່າຢູ່ບ່ອນທີ່ບ່າວກ້ວຍຢູ່ 3 ເດືອນແລ້ວກະບໍ່ມີເງິນເກັບ ມີເງິນຕິດຕົວຢູ່ປະມານ 7,000 8,000 ນີ້ແຫຼະທຸກຄົນເອີຍເນາະ. ເຮັດງານ 3 ເດືອນໄດ້ເງິນເທົ່ານັ້ນເນາະ ບ່າວກ້ວຍກໍເລີຍຕັດສິນໃຈຍ້າຍງານ ຍ້າຍທີ່ຢູ່ເນາະ ແລ້ວກໍມາຢູ່ຫ້ອງນີ້ແຫຼະ ຫ້ອງ ບໍ່ແມ່ນຫ້ອງແຖວເນາະທຸກຄົນ ເປັນຫ້ອງເຊົ່າເນາະ ມີຫ້ອງນ້ຳໃນຕົວເນາະ. ມີຫ້ອງນ້ຳໃນຕົວ ລາຄາເຊົ່າກໍຄື 2,000 ບາດທຸກຄົນເອີຍເນາະ ຫ້ອງແຄບໆ 2,000 ບາດເນາະ. ກໍຄືອັນນີ້ບ່າວກ້ວຍເຂົ້າໃຈເນາະ ວ່າໃນຕົວເມືອງເນາະ ທຸກຕາລາງແມັດມີຄ່າເນາະທຸກຄົນ ມັນບໍ່ຄືບ້ານເຮົາເດ້ເນາະ. ຖ້າຊິໃຫ້ເວົ້າແທ້ນີ້ກໍບ່າວກ້ວຍເວົ້າຕົງໆເນາະ ຖຽງນາບ້ານເຮົາກໍຍັງດີກວ່າເນາະທຸກຄົນ. ນີ້ແຫຼະຊີວິດຄົນໄກບ້ານທຸກຄົນເນາະ ຫ້ອງນ້ອຍໆ ຄ່າເຊົ່າ 2,000 ບາດ. ແຕ່ວ່າຕອນນີ້ບ່າວກ້ວຍບໍ່ມີຫຍັງເລີຍເນາະ ດຽວຊິໃຫ້ເບິ່ງກ່ອນ. ນີ້ເປັນຫ້ອງເຊົ່າຂອງບ່າວກ້ວຍ ບໍ່ຮູ້ວ່າບ່າວກ້ວຍຕັດສິນໃຈຖືກ ຫຼືວ່າຕັດສິນໃຈຜິດເນາະ ທີ່ຍ້າຍທີ່ຢູ່ ຍ້າຍງານເນາະທຸກຄົນ. ຫ້ອງເຊົ່ານ້ອຍໆໜຶ່ງເນາະ ດີແຕ່ວ່າມີຫ້ອງນ້ຳໃນຕົວເນາະທຸກຄົນ. ນີ້ແຫຼະຊີວິດຄົນໄກບ້ານ ເຮັດຈັ່ງໃດເນາະ ສູ້ຕໍ່ໄປຫັ້ນແຫຼະທຸກຄົນເອີຍ. ຕອນນີ້ເນາະ ບ່າວກ້ວຍຫາກໍຍ້າຍເຂົ້າໃນມື້ນີ້ ໜຶ່ງ ຜ້າຫົ່ມກໍບໍ່ມີ ໝອນກໍບໍ່ມີ ອີ່ຫຍັງກໍບໍ່ມີຈັກຢ່າງເລີຍເນາະ. ຊິໃຫ້ເບິ່ງອັນນີ້ຄວາມຈິງເນາະທຸກຄົນ ບໍ່ຮູ້ວ່າບ່າວກ້ວຍຊິຢູ່ລອດໄດ້ຈັກມື້ເນາະ. ໂອ້ໂຫ ຍັງເຫຼືອ 5,000 ທຸກຄົນເອີຍ ຍັງເຫຼືອ 5,000 ບາດ. 4,000 ນີ້ເປັນເງິນທີ່ບ່າວກ້ວຍເອົາມາຈາກບ້ານເນາະ ບ່າວກ້ວຍເອົາເງິນກີບມາ ແລ້ວກໍໄປແລກຢູ່ໜ້າດ່ານເນາະ ຫຼືວ່າໜ້າ ຕມ ເນາະ. ອັນນີ້ຄືເງິນທີ່ບ່າວກ້ວຍເຮັດງານ 3 ເດືອນ ຍັງເຫຼືອເທົ່ານີ້ ທັງໆທີ່ບ່າວກ້ວຍນະບໍ່ໄດ້ກິນເຫຼົ້າກິນເບຍເນາະ. ຕອນທີ່ບ່າວກ້ວຍຢູ່ໝ່ອງແລກທີ່ບ່າວກ້ວຍລົງໄປນະ ຄ່າແຮງ 350 ບາດເນາະ. ແລະມື້ນີ້ບ່າວກ້ວຍກະຕ້ອງໄປຊື້ພັດລົມ ຊື້ໝອນ ຊື້ຜ້າຫົ່ມເນາະ ເພາະວ່າຖ້າບໍ່ມີພັດລົມນີ້ຢູ່ບໍ່ໄດ້ທຸກຄົນ. ຕອນນີ້ກໍຄືແບບຮ້ອນແຮງເນາະ ຮ້ອນແຮງ. ນີ້ ຫ້ອງນ້ອຍໆນີ້ແຫຼະທຸກຄົນ. ຊິຣີວິວໃຫ້ທຸກຄົນເບິ່ງກ່ອນເນາະ ລາຄາ 2,000 ບາດ ມີຫ້ອງນ້ຳໃນຕົວ. ຖ້າເປັນຫ້ອງແຖວມັນອາດຊິກວ້າງກວ່ານີ້ເນາະ ແຕ່ລາຄາແພງທຸກຄົນ. ກໍຄືບ່າວກ້ວຍໄປຖາມ ມີຢູ່ບ່ອນໜຶ່ງເນາະ ທີ່ເປັນຫ້ອງແຖວນີ້ແຫຼະ ລາຄາເຊົ່າ 3,000 ບາດ ຄ່າມັດຈຳ 3,000 ບາດ 6,000 ເນາະ. ບ່າວກ້ວຍບໍ່ມີເງິນກໍເລີຍຕັດສິນໃຈມາຫາຫ້ອງເຊົ່າແບບນີ້ແຫຼະເນາະ ຢູ່ແບບນີ້ໄປກ່ອນ ບໍ່ຮູ້ວ່າຊິຜ່ານວິກິດນີ້ ເດືອນໃດເນາະທຸກຄົນ ເພາະວ່າ 3 ເດືອນແລ້ວຍັງບໍ່ມີເງິນເລີຍເນາະ ບໍ່ໄດ້ຝາກໃຫ້ຄົນທາງບ້ານຈັກກີບເລີຍເນາະ ຕັ້ງແຕ່ມາເຮັດງານຢູ່ເມືອງໄທນີ້ເນາະ. ປະມານນີ້ແຫຼະທຸກຄົນເອີຍເນາະ ຊີວິດເນາະທຸກຄົນ ນີ້ລະ ຕ້ອງດີ້ນລົນແບບນີ້ແຫຼະທຸກຄົນ. ຢູ່ບ້ານເຮົາກະບໍ່ມີຊ່ອງທາງຫາເງິນທຸກຄົນເອີຍເນາະ. ຖ້າຊ່ອງຢູທູບຂອງບ່າວກົວບໍ່ຖືກປິດເນາະ ກະອາໄສແຕ່ຊ່ອງຢູທູບຫັ້ນແຫຼະ ແຕ່ວ່າຊ່ອງຢູທູບຖືກປິດແລ້ວ. ອັນນີ້ເປັນຊ່ອງໃໝ່ຂອງບ່າວກົວເນາະ ກະມາເຮັດງານຫາເງິນໄປ ເຮັດຄລິບໄປເນາະ ຖ້າມີເວລາກະເຮັດຄລິບໄປ ຖ້າບໍ່ມີເວລາກະອາດຊິບໍ່ໄດ້ເຫັນຄລິບເນາະທຸກຄົນ. ມື້ອື່ນແມ່ນບ່າວກົວກະຊິເລີ່ມງານເລີຍເນາະ ເພາະວ່າສະໝັກຕັ້ງແຕ່ມື້ວານນີ້ແລ້ວ ກະຄືຜ່ານເນາະ ສະໝັກຜ່ານແລ້ວ ບ່າວກົວກະຫາຫ້ອງເຊົ່າແຖວນີ້ແຫຼະ ແລະມື້ອື່ນບ່າວກົວຊິເລີ່ມງານເນາະ. ຕອນແລກວ່າຊິເລີ່ມມື້ນີ້ ແຕ່ວ່າມັນມາບໍ່ທັນເນາະ ບ່າວກົວຫາກະມາຮອດນີ້ປຸບເນາະ ແລະມື້ນີ້ບ່າວກົວກະຊິໄປຊື້ພັດລົມ ໄປຊື້ໝອນ ໄປຊື້ຜ້າຫົ່ມເນາະ. ເງິນຍັງເຫຼືອ 5,000 ບາດທຸກຄົນເອີຍເນາະ ບໍ່ຮູ້ວ່າຊິພໍຫຼືວ່າຈັ່ງໃດເນາະ. ໄປ ດຽວຊິໄປຊື້ພັດລົມກ່ອນ ຖ້າບໍ່ມີພັດລົມນີ້ຢູ່ບໍ່ໄດ້ແທ້ໆເນາະ. ໄປ ຊິເປັນຫ້ອງເຊົ່າທາງນັ້ນເດ້ທຸກຄົນ ແຖວນີ້ເນາະ. ເບິ່ງເອົາສະພາບ ເປັນຕາຢ້ານຂະໜາດ. ອັນນີ້ເປັນຫ້ອງຂອງບ່າວກົວເນາະ ນີ້ສະພາບຫ້ອງເຊົ່າທຸກຄົນເອີຍ ຊີວິດຄົນໄກບ້ານ ຫ້ອງເຊົ່າເຂົ້າຊື່ແລ້ວບັດນີ້. ຕອນນີ້ບ່າວກົວກຳລັງຖ້າລົດເນາະທຸກຄົນ ບ່າວກົວບໍ່ຮູ້ວ່າຊິໄປຈັ່ງໃດເນາະ. ບ່າວກົວຊິຖ້າລົດ ແລ້ວກະຊິໄປຕະຫຼາດເນາະ ຊິໄປຊື້ຜ້າຫົ່ມ ຊື້ໝອນ ຊື້ມຸ້ງ ອີ່ຫຍັງນີ້ແຫຼະເນາະ. ເພາະວ່າຖ້າບໍ່ມີຜ້າຫົ່ມ ບໍ່ມີຫຍັງກະຊິນອນບໍ່ໄດ້ເນາະທຸກຄົນ. ຫຼັກໆຄືພັດລົມນີ້ແຫຼະ ເພາະວ່າອາກາດຮ້ອນແຮງ ເອົ້າແຮງເນາະທຸກຄົນ. ຫ້ອງມັນນ້ອຍໆເນາະ ກໍຕ້ອງໄດ້ຊື້ພັດລົມແຫຼະທຸກຄົນ. ດຽວໄປເບິ່ງນຳກັນເນາະ ວ່າມື້ນີ້ຊິເບິດໄປເທົ່າໃດເນາະທຸກຄົນ ຈາກການຊື້ທີ່ນອນ ຊື້ອີ່ຫຍັງຫຼາຍໆຢ່າງເນາະ. ໄປ ດຽວໄປເບິ່ງນຳກັນເນາະ. ມາຮອດຕະຫຼາດແລ້ວນະທຸກຄົນ ແຕ່ຕອນນີ້ບັນຫາຄືບ່າວກົວນະບໍ່ຮູ້ວ່າເຂົາເຈົ້າຂາຍທີ່ນອນ ແລ້ວກໍຂາຍພັດລົມຢູ່ໃສເນາະ. ກີ້ນີ້ກໍໄດ້ຖາມຄົນເນາະວ່າເຂົາເຈົ້າຂາຍພັດລົມຢູ່ແຖວໃດເນາະ. ເຂົາບອກວ່າເດີນຕົງໄປ ແລ້ວກໍຊິມີເສົາໄຟນີ້ ແລ້ວກໍລ້ຽວຂວາໄປເນາະ. ເພາະວ່າໃນເຂດນີ້ເປັນຕະຫຼາດຂາຍຂອງສົດທັງນັ້ນເນາະ. ເຂົາເຈົ້າກໍເລີ່ມຫຼິ້ນສົງການເນາະທຸກຄົນ. ແຕ່ວ່າຂາຍທີ່ນອນນີ້ຍັງບໍ່ຮູ້ວ່າຢູ່ແຖວໃດເນາະ. ດຽວບ່າວກົວຊິຊື້ພັດລົມກ່ອນເນາະ. ຖ້າຫາກວ່າບໍ່ມີທີ່ນອນກໍບໍ່ເປັນຫຍັງເນາະທຸກຄົນ. ບ່າວກົວກໍຊິນອນແບບນັ້ນເລີຍເນາະ. ແຕ່ວ່າຖ້າບໍ່ມີພັດລົມນີ້ກໍຄືບໍ່ໄດ້ເດີທຸກຄົນເດີ. ໄປ ດຽວໄປເບິ່ງນຳກັນວ່າຊິເຈີຮ້ານຂາຍພັດລົມຫຼືບໍ່ເນາະ. ມາຮອດເສົາໄຟນີ້ແລ້ວກໍລ້ຽວຂວາເນາະ. ມັນມີສີ່ແຍກ ເພາະວ່າໄດ້ພັດລົມມາແລ້ວນະທຸກຄົນ. ອັນນີ້ນະ ເຫັນວ່ານ້ອຍໆແບບນີ້ນະ ລາຄາ 680 ບາດນະທຸກຄົນ. ແລະຜ້າຫົ່ມກັບໝອນນະກະ ບ່າວກົວຫາຈົນທົ່ວຕະຫຼາດນີ້ເນາະ ບໍ່ເຫັນ ເພາະເຂົາເຈົ້າບອກວ່າມັນຕ້ອງໄປພຸ້ນເນາະ. ບໍ່ຮູ້ວ່າຕະຫຼາດຫຍັງ ກໍເອີ້ນໄປທາງພຸ້ນອີກແຫຼະ ກໍເລີຍເຮັດໃຫ້ບໍ່ໄດ້ຕອນນີ້ນະທຸກຄົນ. ໄດ້ແຕ່ພັດລົມນີ້ແຫຼະ ບໍ່ເປັນຫຍັງເນາະ ເອົາພັດລົມໄປກ່ອນ. ດຽວໃຫ້ຮູ້ຈັກແຖວນີ້ກ່ອນ ຈັ່ງຫາຊື້ຜ້າຫົ່ມກັບໝອນເນາະ. ມັນອາດຈະບໍ່ໜາວດອກ ເພາະວ່າອາກາດມັນຮ້ອນເນາະທຸກຄົນ. ມີແຄ່ພັດລົມນີ້ກະໜ້າຈະໂອເຄແລ້ວເນາະ. ບ່າວກົວກໍບໍ່ໄດ້ຊື້ຫຍັງຫຼາຍເນາະ ຊື້ແຄ່ພັດລົມເທົ່ານັ້ນແຫຼະ ຄືພໍເລີຍເນາະ. ເພາະວ່າຊ່ວງນີ້ປະຢັດເງິນແດ່ ເງິນບໍ່ຄ່ອຍມີເນາະທຸກຄົນ. ໄປ ດຽວຊິຫາລົດກັບແລ້ວບັດນີ້. ເບິດໄປເກືອບພັນແລ້ວມື້ນີ້ທຸກຄົນເອີຍເນາະ. ນີ້ແຫຼະການໃຊ້ຊີວິດໃນເມືອງ. ກັບມາຈາກຕະຫຼາດແລ້ວນະທຸກຄົນ. ເຂົ້າມາໃນຫ້ອງເນາະ ໂຄດຮ້ອນເລີຍເນາະ ເອົ້າແຮງ ເພາະວ່າມັນບໍ່ໄດ້ມີປະຕູເນາະ ຫຼືວ່າໜ້າຕ່າງເນາະ ຮ້ອນ. ສິ່ງທີ່ໄດ້ມື້ນີ້ ໄດ້ແຕ່ພັດລົມນີ້ແຫຼະເນາະ. ຜ້າຫົ່ມກັບໝອນກໍຄືບໍ່ໄດ້ເນາະທຸກຄົນ ເພາະວ່າຖາມຄົນພື້ນທີ່ເນາະ ເຂົາເຈົ້າວ່າຮ້ານປິດເບິດເລີຍ ບໍ່ມີຮ້ານເປີດເນາະ. ແຕ່ວ່າມີໃນຫ້າງຢູ່ເນາະ ແຕ່ວ່າບ່າວກົວບໍ່ກ້າຂຶ້ນໄປເນາະ ບໍ່ກ້າໄປເນາະ ເພາະວ່າບໍ່ຮູ້ວ່າລາຄາໃນຫ້າງນະມັນຊິແພງຫຼືວ່າຖືກເນາະ. ແຕ່ວ່າອັນນີ້ກະ 680 ແລ້ວທຸກຄົນ ພັດລົມນ້ອຍໆເນາະ. ກໍຍັງດີ ບໍ່ມີຜ້າຫົ່ມກັບໝອນ ບໍ່ເປັນຫຍັງເນາະ ເພາະວ່າອາກາດມັນຮ້ອນຢູ່ແລ້ວ ເຮົາໜ້າຈະບໍ່ໄດ້ຕຸ້ມຜ້າຫົ່ມດອກເນາະ ກະຊິນອນແບບນີ້ເລີຍ ເປີດພັດລົມແລ້ວກໍນອນແບບນີ້ເລີຍເນາະທຸກຄົນ. ນີ້ພັດລົມນ້ອຍໆໜຶ່ງທຸກຄົນ ຊີວິດຄົນແກ່ບ້ານເນາະ ແບບນີ້ແຫຼະ ອົດທົນໄປກ່ອນເນາະ. ດຽວກໍຜ່ານໄປດອກທຸກຄົນເອີຍເນາະ ເຮັດຈັ່ງໃດ ເມື່ອຈາກບ້ານມາໄກປານນີ້ແລ້ວກໍຕ້ອງສູ້ແຫຼະ. ຂໍອະນຸຍາດເປີດກ່ອນ ເພາະວ່າມັນຮ້ອນແຮງທຸກຄົນ ໜາວແຮງເນາະ. ນີ້ ໂອ້ຍ ຍັງຊົ່ວໜ້ອຍ. ໂອ້ ເຢັນໜ້ອຍໜຶ່ງ ຖືວ່າໄດ້ເນາະ ດີກວ່າບໍ່ມີເນາະ. ເອົາ ຊີວິດປະມານນີ້ແຫຼະ ດຽວຊິຖ່າຍໃຫ້ເບິ່ງພັດລົມນ້ອຍໆນີ້ກ່ອນເນາະ. ນີ້ທຸກຄົນເດີ ຄັນເປັນບ້ານເຮົານີ້ ຂ້ອຍເຊື່ອວ່າພັດລົມນ້ອຍສ່ຳນີ້ນະ ປະມານຢູ່ຈັກ ບໍ່ເກີນ 500 ໄປເນາະ ຫຼືວ່າປະມານຢູ່ 300 ນີ້ແຫຼະ ມັນບໍ່ແພງປານໃດເນາະ. ແຕ່ວ່າອັນນີ້ນະ 600 ເນາະ. ອັນນີ້ບ່າວໂກຍຂໍຖາມທຸກຄົນເນາະວ່າ 600 ນີ້ຖືກຫຼືວ່າແພງເນາະທຸກຄົນ ຫຼືວ່າແບບເຂົາເຫັນເຮົານະເປັນຄົນແບບຕ່າງຖິ່ນ ເຂົາບໍ່ເຄີຍເຫັນ ແລ້ວເຂົາຂາຍໃຫ້ແພງບໍ່ ຫຼືວ່າຈັ່ງໃດເນາະ. ໃຜຮູ້ກໍຢ່າລືມຄອມເມັນບອກບ່າວໂກຍແດ່ເນາະ ວ່າປົກກະຕິບໍ່ ລາຄາ 680 ບາດເນາະ ຫຼືວ່າຈັ່ງໃດເນາະທຸກຄົນ. ເອົາ ປະມານນີ້ແຫຼະທຸກຄົນເອີຍ ນີ້ ແລ້ວບ່າວໂກຍກໍຊິນອນຢູ່ນີ້ແຫຼະ ນອນແບບບໍ່ມີຜ້າຫົ່ມເນາະ ບໍ່ມີຜ້າຫົ່ມ ບໍ່ມີໝອນເນາະ. ໝອນບ່າວໂກຍກໍຊິໃສ່ເປັນກະເປົາຂອງບ່າວໂກຍນັ້ນແຫຼະ ນຸ່ນເນາະ ເວລານອນເນາະ. ອົດທົນແບບນີ້ໄປກ່ອນແຫຼະ ຊີວິດທຸກຄົນເອີຍເນາະ. ອັນນີ້ນະ ລາຄາຫ້ອງນະ 2000 ບາດເນາະ ຄ່າໄຟຄ່ານ້ຳນະຕ່າງຫາກເດ້ທຸກຄົນ. ຄ່ານ້ຳນະ ເດືອນໜຶ່ງຕໍ່ 100 ບາດເນາະ ຄ່ານ້ຳຕ່າງຫາກ. ຄ່າໄຟນີ້ກະແລ້ວແຕ່ເຮົາໃຊ້ເນາະ ວ່າເຮົາໃຊ້ເປືອງຫຼືວ່າບໍ່ເປືອງ ອັນນີ້ກະວ່າໄປອີກຢ່າງເນາະທຸກຄົນ. ນີ້ແຫຼະຊີວິດຄົນເຊົ່າຫ້ອງແຖວ ຫຼືວ່າຫ້ອງເຊົ່າເນາະ ຫ້ອງເຊົ່າເຂົ້າຊື່ເຂົາວ່າເນາະທຸກຄົນ. ຄົນໃກ້ບ້ານເນາະ ຈະຄຸ້ນເຄີຍກັບຄຳນີ້ດີເນາະທຸກຄົນ. ສູ້ນັ້ນລະທຸກຄົນເອີຍເນາະ. ຖ້າໃຜທີ່ໄດ້ເຫັນຄລິບນີ້ກະຝາກເປັນກຳລັງໃຈໃຫ້ບ່າວໂກຍແດ່ເນາະ. ຢ່າລືມກົດໄລກົດແຊໃຫ້ບ່າວໂກຍແດ່ເດີເນາະ ເພື່ອເປັນກຳລັງໃຈໃຫ້ບ່າວໂກຍໄດ້ເຮັດຄລິບຕໍ່ໄປເນາະ. ແລະມື້ອື່ນບ່າວໂກຍກໍຊິໄດ້ເລີ່ມງານແລ້ວເນາະ. ດຽວໄປເບິ່ງນຳກັນວ່າງານນະວ່າຊິເປັນແບບໃດເນາະທຸກຄົນ. ບ່າວໂກຍຊິສູ້ໄດ້ຫຼືວ່າບໍ່ໄດ້ກະຕ້ອງອົດທົນໄປກ່ອນ ເພາະວ່າຕອນນີ້ນະເງິນບ່າວໂກຍຊິເບິດແລ້ວເນາະ. ຖ້າບ່າວໂກຍຊິຍ້າຍງານຕໍ່ໄປອີກກະຢ່າບໍ່ມີເງິນນີ້ແຫຼະທຸກຄົນ. ຕ້ອງຢູ່ແລ້ວກໍສູ້ໄປກ່ອນເນາະ. ຢູ່ໃສກໍຄືກັນນັ້ນແຫຼະເນາະ. ຖ້າຫາກວ່າສູ້ 2-3 ເດືອນແລ້ວບໍ່ມີເງິນກະຕ້ອງຍ້າຍໄປເນາະ. ເພາະວ່າຄືທີ່ບ່າວໂກຍຢູ່ ບ່ອນທຳອິດທີ່ບ່າວໂກຍຢູ່ນະ 3 ເດືອນ ຊິເຂົ້າ 4 ເດືອນແລ້ວເນາະ ທີ່ບ່າວໂກຍຢູ່ນະ ໄດ້ເງິນແຄ່ 3000 4000 ນີ້ແຫຼະເນາະ ປະມານນີ້ແຫຼະທຸກຄົນ. ບ່າວໂກຍບໍ່ກິນເຫຼົ້າບໍ່ກິນເບຍ ແຕ່ບໍ່ຮູ້ວ່າເປັນຫຍັງຄືເກັບບໍ່ໄດ້ ເພາະວ່າຄ່າແຮງນະ 350 ບາດເນາະ ຊື້ກັບເຂົ້າເອງອີກເນາະ. ເອົາ ຈັ່ງໃດກໍຝາກທຸກຄົນຕິດຕາມຮັບຊົມເປັນກຳລັງໃຈໃຫ້ບ່າວໂກຍແດ່ເດີເນາະ. ບ່າວໂກຍກໍຊິຢູ່ແບບນີ້ໄປກ່ອນແຫຼະເນາະ. ສະບາຍດີເບິດສູ່ຄົນເດີນະຄັບ.